ກໍຖືວ່າສະພາບກໍຍັງໂອເຄ ກໍຖືວ່າຈັກມັນກໍຍັງໃໝ່ຢູ່ເດ້ພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງເພິ່ນຂີ່ ອັນສ່ຳໄປໂຮງຮ່ຳໂຮງຮຽນຊື່ນີ້ ລຸງວ່າບໍ່ໜ້າຈະມີບັນຫາຫຍັງ ໜ້າຈະສະບາຍໆເລີຍແຫຼະເນາະພີ່ນ້ອງເນາະ. ຕົວນີ້ກໍໄດ້ ເພາະວ່າມັນຄ່ອນຂ້າງຊິຍັງໃໝ່ຢູ່ເລີຍ. ຈາກຝັ່ງນີ້ກໍຄືຊິບໍ່ໄດ້ແຕກໄດ້ຮ້າວໄປສັງດອກພີ່ນ້ອງເນາະ ກໍຍັງໃໝ່ພີ່ນ້ອງເອີຍ 17 ລ້ານ 5 ແສນກີບເພິ່ນ. ໂອ້ຍ ອາຍະມາແຕ່ໃສນີ້ນະ? ເອີຍ ມາແຕ່ສວນຢູ່. ໂອ້ຍ ໝາກເຂົ້າໂພດ. ມັນ ລູກຢາກກິນກໍເອົາລູກເອີຍ. ບໍ່ເປັນຫຍັງ ກິນເອົາ. ພໍ່ອາຍະເພິ່ນມາແຕ່ສວນ ພີ່ນ້ອງເອີຍ ມາແຕ່ສວນ. ໃສສວນຍະຢູ່ໃສນັ້ນນະ? ເດ້ ໄດ້ຫຳເອົາປູກໝາກສາລີນີ້. ປູກໝາກສາລີນີ້ເນາະ. ໂອ້ ໂດຍ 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 ລູກເອີຍ. ໂດຍ ອາຍະຊິຂາຍແບບໃດ? ອາຍະຂາຍແບບໃດ? 10 ພັນ. ຮະ? 60 ພັນ 60 ພັນ. ທັງໝົດນີ້ 60 ພັນບໍ່ ຫຼືວ່າແນວໃດ? ເອົາມາເບິ່ງດູຫັ້ນ. ໂອ້ ມັນເຮົາລູກເອີຍ. ໂດຍ. ບໍ່ໄດ້ເຂົ້າກິນລະລູກເອີຍ. ບໍ່ໄດ້ເຂົ້າກິນຊ້ຳ. ບໍ່ໄດ້ເຮັດໄຮ່ ບໍ່ໄດ້ເທີນ. ແມ່ຢູ່ບ້ານໃດ? ບ້ານດົງໃນນີ້ບໍ່? ເດ້ ນີ້. ໂອ້ ຢູ່ກັບໃຜນັ້ນນະ? ຢູ່ກັບພໍ່. ຢູ່ກັບຜົວ? ຜົວລະເຖົ້າແບບກູນີ້ເດ້ລູກເອີຍ. ເຖົ້າແບບແມ່ຕູ້ນີ້ເນາະ. ລູກໄດ້ສະ ລູກໄປຢູ່ໃສລູກນະ? ລູກບໍ່ໄດ້ລູກ ຜູ້ເປັນແມ່ກະແດງລູກ. ອໍ ຢາເປັນອັນມາແມ່ກະແດງ. ໃນລະລູກເອີຍ ໃນເອົາ. ໂດຍ. ເຈັດແມ່ 10 ພັນລູກເອີຍ. ເຈັດໝາກ 10 ພັນ. ໂອ້ ເອົານາຍໄລ່ເບິ່ງ ໄລ່ເບິ່ງ ດຽວລູກຊິຊື້ຊ່ອຍ. ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນະ ເອົາລູກເອີຍ 10 ພັນ. ໂອ້ຍ ເອົາເຈັດ ເຈັດກໍໄດ້ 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 ດຽວມັນຊິຊື້. ເອົາ 10 ພັນນະລູກເອີຍ ມາຄັນຈະໄດ້ມັນນະລະ ເອົາເດ້ມັນນະລູກ. ເອົານັບມາ ນັບມາ ນັບມາ ເຮົາຊິຊື້ຊ່ອຍດຽວ. 20 ພັນເປັນ 50 ອັນນີ້ນີ້ຄ່າເຄື່ອງອີ່ແມ່ເດີ. ອັນນີ້ 50 ພັນເດີ. ໂດຍ ແລ້ວບັດທີນີ້ ອັນນີ້ນີ້ ລູກເອົາໃຫ້ອີ່ແມ່ຊື່ເດີນີ້ເດີ. ເອົາໃຫ້ແສນໜຶ່ງເດີ. ພໍດີຄ່າເຄື່ອງອີ່ແມ່ນີ້ເຮົາໃຫ້ເປັນ 150,000. ອັນນີ້ເຮົາໃຫ້ອາຍະໄປຊື້ເຂົ້າກິນເດີ. ເອົາ ຢູ່ດີມີແຮງ ສະຫວ່າງ ອັນສະຫວ່າງໄປ ໂດຍ ຕະຫຼອດປອດໄພເນາະ. ໂທໃນລູກເອີຍ ລູກເອີຍ ເອົາ ໂທມັນໄດ້ຫຼາຍ. ອ້າວ ເນາະພີ່ນ້ອງ ເປີດຄລິບມາກະມາພົບມາພໍ້ກັນຢູ່ຂົວອູ່ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງ. ຂົວອູ່ນີ້ກະຄືຕັ້ງແຕ່ພຸ້ນແຫຼະພີ່ນ້ອງເນາະ ຕັ້ງແຕ່ເພິ່ນມີສົງຄາມ ແຕ່ພຸ້ນແຫຼະ 1970 ປາຍເນາະພີ່ນ້ອງ. ອັນນີ້ເປັນຂົວໂຕເກົ່າເນາະພີ່ນ້ອງ ໂຕນີ້ເນາະ. ຝັ່ງນັ້ນເພິ່ນເປັນຂົວໂຕໃໝ່ ເຂົາເຈົ້າກຳລັງສ້າງແລ້ວ ປີສອງພັນເທົ່າໃດນີ້ແຫຼະພີ່ນ້ອງເນາະ ໂຕນັ້ນ. ແຕ່ວ່າໂຕນີ້ນີ້ເປັນຂົວດັ້ງເດີມແຕ່ຕະກີ້ພຸ້ນແຫຼະເນາະພີ່ນ້ອງ. ອັນນີ້ກະຄືຂ້າມລະຫວ່າງບ້ານດົງເນາະພີ່ນ້ອງ ອອກໄປທາງເມືອງນອງ ຕໍ່ລົງໄປພຸ້ນແຫຼະພີ່ນ້ອງເອີຍ ທາງອັນວ່າຕາໂອ້ຍ ແລ້ວກະຮອດສາລະວັນເນາະພີ່ນ້ອງ ໄປພຸ້ນແຫຼະ ໄປທາງພາກໃຕ້ຂອງລາວເຮົາເນາະພີ່ນ້ອງ. ກະໃຊ້ເສັ້ນທາງເສັ້ນນີ້ກະໄດ້ພີ່ນ້ອງເອີຍ ແລ່ນເສັ້ນທາງເສັ້ນນີ້ທະລຸພຸ້ນແຫຼະ ຮອດປາກຊ່ອງແດນໜາວເນາະພີ່ນ້ອງ. ເອົາ ມາພົບມາພໍ້ກັນ ມື້ນີ້ກະເປີດຄລິບມາຢູ່ຂົວພີ່ນ້ອງເອີຍ. ພໍດີວ່າລຸງນັດອັນວ່າມາເອົາລົດມໍເຕີໄຊພີ່ນ້ອງເນາະ ໃຫ້ທາງນ້ອງລ້ຽງ ແລະ ນ້ອງໃຈດີ ນີ້ແຫຼະຄັນນີ້ພີ່ນ້ອງເນາະ. ກະຖືວ່າຍັງໃໝ່ຢູ່ພີ່ນ້ອງເອີຍ ຖືວ່າໂອເຄຢູ່ ລາຄາ 17 ລ້ານ 5 ແສນກີບເນາະພີ່ນ້ອງ. ຕອນແລກເພິ່ນເວົ້າ 18 ລ້ານ 5 ແສນ ແຕ່ວ່າລຸງຂໍລົດນຳເພິ່ນແດ່ວ່າ ພໍໄດ້ອັນວ່າຄ່ານ້ຳມູກນ້ຳມັນເຕີມໃຫ້ລູກໃຫ້ຫຼານວ່າ ເພາະວ່າເງິນມັນກະມີແຄ່ 18 ລ້ານເນາະພີ່ນ້ອງເນາະ. ເງິນທາງອັນວ່າອ້າຍເພິ່ນສົມທົບໃສ່ກັນ ມີ 18 ລ້ານ ກະເຫຼືອຢູ່ 5 ແສນກີບພີ່ນ້ອງເອີຍເນາະ. ຄ່າລົດ 17 ລ້ານກັບ 5 ແສນ ກະຖືວ່າຍັງໃໝ່ຢູ່ເນາະພີ່ນ້ອງ. ເອົາເປັນຄັນສີນ້ຳເງິນດຳພີ່ນ້ອງເອີຍ ປີ 2025 ເນາະພີ່ນ້ອງເນາະ. ກໍຖືວ່າໂອເຄເລີຍແຫຼະ ໄດ້ກຸນແຈມາຈັກດອກບໍ່ນີ້ ສອງດອກ ກຸນແຈສອງດອກເພິ່ນເນາະ ກຸນແຈສອງດອກເລີຍ ແບ່ງໃຫ້ນ້ອງໆເພິ່ນຄົນລະດອກເນາະ. ລົດກໍຖືວ່າຍັງໃໝ່ຍັງງາມຢູ່ ສຽງແໜ້ນເນາະພີ່ນ້ອງເນາະ. ໂດຍຖືວ່າໂອເຄຢູ່ດອກ ນ້ອງໆເພິ່ນຂີ່ໄປໂຮງຮ່ຳໂຮງຮຽນ ສອງສາວເພິ່ນອັດກັນໄປເນາະພີ່ນ້ອງເນາະ. ໂດຍ ເອົາ ກ່ອນອື່ນກ່ອນໃດລຸງກໍຕ້ອງກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທີ່ເຂົ້າມາເປັນກຳລັງແຮງໃຈ ທີ່ທັກເຂົ້າມາເບິ່ງມາຊົມໃຫ້ເນາະພີ່ນ້ອງເນາະ. ຂອບຄຸນ ຂອບຄຸນທາງອ້າຍໃຫຍ່ໃຈດີທັງສອງຄົນເນາະພີ່ນ້ອງເນາະ. ອ້າຍທ່ານໜຶ່ງເພິ່ນກໍຢູ່ທາງສະຫະລັດອາເມລິກາ ອີກຄຸນລຸງທ່ານໜຶ່ງເພິ່ນກໍຢູ່ທາງຝັ່ງໄທ ພີ່ນ້ອງເອີຍ ສົມທົບມາຊ່ອຍກັນເນາະພີ່ນ້ອງເນາະ. ໂດຍ ໄປພີ່ນ້ອງໄປເບິ່ງສະພາບລົດນຳກັນເດີພີ່ນ້ອງເດີ. ນີ້ລະເນາະພີ່ນ້ອງເນາະ ກໍຖືວ່າສະພາບກໍຍັງໂອເຄ ກໍຖືວ່າຈັກມັນກໍຍັງໃໝ່ຢູ່ເດ້ພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງເພິ່ນຂີ່ ອັນສ່ຳໄປໂຮງຮ່ຳໂຮງຮຽນຊື່ນີ້ ລຸງວ່າບໍ່ໜ້າຈະມີບັນຫາຫຍັງ ໜ້າຈະສະບາຍໆເລີຍແຫຼະເນາະພີ່ນ້ອງເນາະ. ຕົວນີ້ກໍໄດ້ ເພາະວ່າມັນຄ່ອນຂ້າງຊິຍັງໃໝ່ຢູ່ເລີຍ. ຈາກຝັ່ງນີ້ກໍຄືຊິບໍ່ໄດ້ແຕກໄດ້ຮ້າວໄປສັງດອກພີ່ນ້ອງເນາະ. ກໍຍັງໃໝ່ພີ່ນ້ອງເອີຍ 17,500,000 ກີບ ເພິ່ນລົດໃຫ້ລ້ານໜຶ່ງ. ຄັນຊິມີຕຳໜິກໍໜ້ອຍໜຶ່ງພີ່ນ້ອງເນາະ ເບາະມັນຂາດໜ້ອຍໜຶ່ງ ແຕ່ວ່າເຮົາປ່ຽນເອົາກໍໄດ້ດອກ ເບາະນີ້ໄປຫຸ້ມໃໝ່ກໍໄດ້. ກໍຖືວ່າຍັງງາມຢູ່ ເພາະວ່າລຸງໃຫ້ບ່າວບຸນຄົງຫາໃຫ້ສອງຄັນພີ່ນ້ອງເອີຍ ແລະມັນຄັນໜຶ່ງນະປີ 24 24 ມັນກໍຍັງໃໝ່ຄືກັນ ແຕ່ວ່າບິດ ເບິ່ງຈັກມັນນີ້ມັນບໍ່ຄ່ອຍອັນນີ້ປານໃດເນາະ. ເບິ່ງເຄື່ອງຈັກມັນ ມັນບໍ່ຄ່ອຍອັນວ່າຄັກສ່ຳໂຕນີ້ ກໍເລີຍເອົາເປັນໂຕນີ້ຊະເນາະ. 17,500,000 ກໍຖືວ່າບໍ່ຖືກບໍ່ແພງເນາະພີ່ນ້ອງເນາະ. ທັງເຂົາບ່າວຊຽງ ບ່າວບຸນບ້ານປ່າຊື້ໃຫ້ນ້ອງອາເຈືອງ ມັນ 18 ລ້ານບໍ່ ຫຼືວ່າເທົ່າໃດແຫຼະພີ່ນ້ອງເນາະ. ສະພາບລົດກະພໍໆກັນ. ອັນນີ້ບ່າວບຸນຄົງລາວອັນວ່າຂາຍໃຫ້ 17,500,000 ລາວ 18,500,000 ແຕ່ເພິ່ນລົດໃຫ້ລ້ານໜຶ່ງ ກະເຫຼືອຢູ່ 500,000 ກີບພີ່ນ້ອງເອີຍ. ເງິນນ້ອງໆເພິ່ນກະມີແຕ່ວ່າຊິໄປເຕີມນ້ຳມັນໃຫ້ມັນເຕັມຖັງ ຖ້າມັນເຫຼືອເທົ່າໃດກະຊິມອບ ມີແຕ່ມອບໃຫ້ທາງອັນວ່ານ້ອງໃຈດີ ແລ້ວກໍນ້ອງລ້ຽງເນາະພີ່ນ້ອງເນາະ. ງາມບໍ່ພີ່ນ້ອງ ຄອມເມັນເຂົ້າມາເບິ່ງນຳກັນນີ້ເດີພີ່ນ້ອງເດີ. ມີແຕ່ວ່າເຮົາອາດຊິເອົາໄປມອບໃຫ້ນ້ອງເພິ່ນກ່ອນເນາະ. ນີ້ແຫຼະ ສະພາບລົດກະຖືວ່າໃໝ່ ກະມີແຕ່ວ່າມັນ ເບາະມັນເປັນບໍ່ຫຼາຍດອກພີ່ນ້ອງເນາະ ເລັກນ້ອຍ ກະຖືວ່າໄດ້ຢູ່ ໄດ້ຢູ່. ຖາມລູກຖາມຫຼານພຸ້ນແຫຼະວ່າມັກບໍ່ເນາະ. ໂຕນີ້ກະເຮົາ ສີນີ້ກະບໍ່ອັນນັ້ນປານໃດ ຄືທາງນ້າສາວເພິ່ນວ່າເພິ່ນ ຫຼານໆໜ້າຈະມັກສີນີ້. ໂອ້ ອາຍະມາແຕ່ໃສນີ້ນະ? ເອີ ມາແຕ່ສວນຢູ່. ໂອ້ ໝາກເຂົ້າໂພດ. ເອີ ມັນ ລູກຢາກກິນຈະເອົາລູກເອີຍ. ບໍ່ເປັນຫຍັງ ກິນເອົາ. ເອີ ພໍ່ອາຍະເພິ່ນມາແຕ່ສວນ ພີ່ນ້ອງເອີຍ ມາແຕ່ສວນ. ໃສສວນຍະຢູ່ໃສນັ້ນນະ? ເດ້ ໄດ້ຫຳປູກໝາກສາລີນີ້. ປູກໝາກສາລີນີ້ເນາະ. ໂອ້ ໂດຍ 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 ລູກເອີຍ. ໂດຍ ອາຍະຊິຂາຍແບບໃດ? ອາຍະຂາຍແບບໃດ? 10,000. ຮະ? 60,000 60,000. ທັງໝົດນີ້ 60,000 ບໍ່ ຫຼືວ່າແນວໃດ? ເອົາມາເບິ່ງດູຫັ້ນ. ໂອ້ ມັນເຮົາລູກເອີຍ. ໂດຍ. ບໍ່ໄດ້ເຂົ້າກິນລະລູກເອີຍ. ບໍ່ໄດ້ເຂົ້າກິນຊ້ຳ. ເອີ ບໍ່ໄດ້ເຮັດໄຮ່ ບໍ່ໄດ້ເທີນ. ເອີ ແມ່ຢູ່ບ້ານໃດ? ບ້ານດົງໃນນີ້ບໍ່? ເດ້ ນີ້. ໂອ້ ຢູ່ກັບໃຜນັ້ນນະ? ຢູ່ກັບພໍ່. ຢູ່ກັບຜົວ? ເອີ ຜົວລະເຖົ້າແບບນີ້ເດ້ລູກເອີຍ. ເຖົ້າແບບແມ່ຕູ້ນີ້ເນາະ. ເອີ. ລູກໄດ້ສະ ລູກໄປຢູ່ໃສລູກນະ? ລູກບໍ່ໄດ້ລູກ ຄືເປັນແມ່ກະແດງລູກ. ອໍ ຢາກເປັນອັນມາແມ່ກະແດງ. ເອີ ໃນລະລູກເອີຍ ໃນຫຳ ໃນເອົາ. ໂດຍ. ເຈັດແມ່ 10,000 ລູກເອີຍ. ເຈັດໝາກ 10,000. ເອີ ໂອ້ ເອົານາຍໄລ່ເບິ່ງ ໄລ່ເບິ່ງ ດຽວລູກຊິຊື້ຊ່ອຍ. ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນະ ເອົາລູກເອີຍ 10 ພັນ. ໂອ້ຍ ເອົາເຈັດ ເຈັດກໍໄດ້ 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 ດຽວມັນຊິຊື້. ເອົາ 10 ພັນນະລູກເອີຍ ມາຄັນຈະໄດ້ມັນນັ້ນລະ ເອົາເດ້ມັນນະລູກ. ເອົານັບມາ ນັບມາ ນັບມາ ເຮົາຊິຊື້ຊ່ອຍດຽວ. ໃນ 10 ພັນ. ໂດຍ. ໜຶ່ງ. ເອົາໃຫ້ລາວນັບເບິ່ງຊື່ດອກພີ່ນ້ອງເອີຍ ທີ່ຈິງກໍຊິເທົ່າໃດກໍເອົາຢູ່ແລ້ວລະ ຊິເອົາໃຫ້ລາວຢູ່ລະ ເງິນກໍໄດ້. ໂອ້ ໂດຍ. ນ້ອຍໆ ແປດລູກເອີຍ. ໂອ້ ໂດຍ ໂດຍ ເອົາ ເທລົງມາ ເທລົງມາ ມີຫຍັງແດ່? ນີ້ມັນຫາລູກເອີຍ. ຢູ່ກັບຜົວສອງຄົນເນາະ. ລູກບໍ່ມີເລີຍ. ລູກ ໄດ້ລູກພໍ່ມາຢູ່ຕ່າງ. ອໍ ໂດຍ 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 ໄດ້ລູກຜົວຢູ່ຕ່າງ. ໂອ້ຍ ມັນແກວແມ. ໂອ້ ມັນແມ່ຂາຍຈັ່ງໃດມັນນີ້? ມັນລະຂາຍ. ມັນກໍຂາຍເນາະ. ທຳແມ່ແນ່ບໍ່. ດຽວໆ ແປັບໜຶ່ງ ເຮົາຊິເອົາຖົງນຳ. ໄວ້ ເອົາຖົງມາໃສ່. ອໍ ມັນນີ້ແມ່ຊິເປັນງາມ. ໂດຍ ໂດຍ ອັນນີ້ 10 ພັນເນາະ. ໂອ້ ໃນ 10 ພັນນະລູກ ຮາ ຊ່ອຍນຳລູກເອີຍ. ໂດຍ. ນະຮະ. ເຈົ້າ ເຈົ້າ. 10 ພັນ. ໂດຍ. ໃນ 10 ພັນນະ. ເປັນ 20 ເນາະ. 20 ນະ. ໂດຍ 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 ໂດຍ. 20. ອໍ ມັນແກວອາຍະຊິເປັນງາມຄັກພີ່ນ້ອງເອີຍ. ໂອ້ຍ ເນາະ ໃນລູກ. ໄດ້ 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 ເອົາໂລດ ເອົາໂລດ ໂດຍ ໂດຍ. ເຈັດ. ໂດຍ ເອົາມາໂລດ ເອົາມາໂລດ ໄລ່ມາໂລດ ໄລ່ມາໂລດ ໄລ່ມາໂລດ. ໄດ້ 10 ພັນໃນລູກ. ໄດ້ 30 ແລ້ວນີ້ 30 ແລ້ວນີ້. 30. ໂດຍ. ໄດ້ ບໍ່ໄດ້ງາມໃນລູກເອີຍ. ບໍ່ເປັນຫຍັງ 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 ບໍ່ເປັນຫຍັງ. ມັນແກວແມ່ຂາຍຈັ່ງໃດ? ມັນແກວແມ່ຂາຍຈັ່ງໃດ? ໄດ້ລະລູກເອີຍ ບໍ່ໄດ້ງາມລະ. ບໍ່ເປັນຫຍັງດອກ ລູກບໍ່ຕິດອກ. ບໍ່ໄດ້ເປັນຫຍັງ. ໂດຍ. ລູກນະ. ໂດຍ ບໍ່ເປັນຫຍັງ. ໂອ້ 30 ພີ່ນ້ອງເອີຍ ເບິ່ງແດ່. ເອົາລູກເອີຍ ຕື່ມເອົາ. ໂອ້ຍເນາະ. ເອົາ 30. ເອົາ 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 ເອົາ. ນະ ມັນນະຈະໄດ້ເດ້. ມັນນີ້ແມ່ຊິຂາຍຈັ່ງໃດ? ແມ່ຂາຍຈັ່ງໃດ? ເຮົາເອົາພໍມື້ກິນພໍ. ແມ່ນລະ. ບໍ່ເອົາຫຼາຍ ບໍ່ເອົາຫຼາຍ. ເອົາຈັກ 20 ພັນກໍໄດ້. ໂອ້ຍເນາະ ພໍລະແມ່ ພໍລະ ພໍລະ ບໍ່ຕ້ອງໃຫ້ເຮົາຫຼາຍ ບໍ່ຕ້ອງໃຫ້ເຮົາຫຼາຍ ພໍ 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 ແມ່ເອົາເມືອກິນເລີຍ. ມາພໍ້ພໍດີພີ່ນ້ອງເອີຍ ພໍດີວ່າມານັດມາເອົາລົດນີ້. ໃນລູກເອີຍ ໃນ 10 ພັນ ໃນ 10 ພັນ. ໂອ້ ໂດຍ ໂດຍ ເປັນ 50 ເນາະ. ໂອ້ຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ອີແມ່ລາວອັນວ່າອັນນີ້ ອັນໝາກສາລີ 30 ວ່າຊັ້ນ ປາໂທ້ ແຕ່ກັບມັນອີກ 20 ພັນ ເປັນ 50. ອັນນີ້ນີ້ຄ່າເຄື່ອງອີແມ່ເດີ. ອັນນີ້ 50 ພັນເດີ. ໂດຍ ແລ້ວບັດທີນີ້ ອັນນີ້ນີ້ ລູກເອົາໃຫ້ອີແມ່ຊື່ເດີນີ້ເດີ. ເອົາໃຫ້ແສນໜຶ່ງເດີ. ພໍດີຄ່າເຄື່ອງອີແມ່ນີ້ເຮົາໃຫ້ເປັນ 150,000. ອັນນີ້ເຮົາໃຫ້ອາຍະໄປຊື້ເຂົ້າກິນເດີ. ສາທຸລູກເອີຍ. ເອົາ ຢູ່ດີມີແຮງ ສະຫວ່າງ ອັນສະຫວ່າງໄປ ໂດຍ ຕະຫຼອດປອດໄພເນາະ. ໂທໃນລູກເອີຍ ລູກເອີຍ ໂທມັນໄດ້ຫຼາຍ. ບໍ່ເປັນຫຍັງ ແມ່ເອົາເມືອໂລດ ແມ່ເອົາເມືອໂລດ. ອັນວ່ານີ້ນີ້ ມີແຕ່ວ່າເຮົາຊິເອົາສ່ຳນີ້ເມືອ. ໂດຍ. ເອົາລູກເອີຍ. ເຮົາກໍບໍ່ມີ ເຮົາກໍໄດ້ ເຮົາຊ່ອຍໄດ້ສ່ຳນີ້ ເຮົາຊ່ອຍເດີແມ່ເດີ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ອັນວ່າທາງແມ່ລາວມາແຕ່ສວນວ່າຊັ້ນວ່າ ເຖົ້າແລ້ວກໍຍັງໄປສວນຢູ່ເນາະ. ໄປສວນໃນ ສວນໃນລະ ເຂົາໃນລະລູກ. ໂອ້ ໂດຍ ໂດຍ. ແມ່ຊື່ຫຍັງ? ແມ່ຕູ້ຊື່ຫຍັງ? ຊື່ເຂົາດອກ. ບໍ່ແມ່ນ ເຈົ້າຊື່ຫຍັງ? ຊື່ເຂົານະ. ໂດຍ. ແມ່ຍົມ. ແມ່ຍົມເນາະ. ແມ່ຍົມ. ອໍ ແມ່ຕູ້ຍົມເນາະ. ແມ່ຕູ້ຍົມ. ຄັນສົມມຸດວ່າຫຼານຢາກອັນຊື້ເຂົ້າມາຝາກນີ້ ໄປເອົາໄປໃຫ້ຢູ່ໃສນີ້ນະ? ເຮືອນຢູ່ໃສນະ? ເອີຍ ເຮືອນລູກເອີຍ ເຮືອນກະເປັນແດງເອີຍ. ອໍ ສົມມຸດວ່າຫຼານຊິຊື້ເຂົ້າມາຝາກນີ້ ບອກວ່າເຮືອນແມ່ຕູ້ຍົມຢູ່ໃສເນາະ? ເຂົາບັນຫ້ອງຈົງນຳເອີຍ ທຳໃນເອັດກະໄດ້ນຳເອີຍ. ໂດຍ. ແມ່ຍົມ ແມ່ຍົມ. ແມ່ຍົມເນາະ. ແມ່ຍົມ. ບອກວ່າອັນເຮືອນແມ່ຕູ້ຍົມຢູ່ໃສເນາະ? ເພິ່ນຊິຮູ້ຈັກຢູ່ລະວະ? ຮະ? ເຂົາເຈົ້າຮູ້ຈັກຢູ່ລະວະ? ຮູ້ເນາະ. ໄປລະເຮືອນ ຄັນລູກຢາກໄປຫຼິ້ນໄປແອ່ນລະ ລະເຮືອນແມ່ຍົມ. ໂດຍ ໂດຍ ໂດຍ. ໂດຍ ໂດຍ. ຊື່ລະ ສະລີ. ໂດຍ. ຊື່ຂ້ອຍ. ເປັນເທົ່າໃດ ເປັນເທົ່າໃດເງິນນະ? ໄດ້ເທົ່າໃດເງິນນະ? ໄດ້. ໂດຍ. ຈັກຢູ່ບໍ່ ເງິນເທົ່າໃດ ມີເທົ່າໃດນີ້ນະ? 50 ຫວາ? ໃບລະ 50. ໃນແສນໜຶ່ງ. 150,000 ເນາະ. ໂອ້ 150,000. ໂດຍ ໂດຍ ໂດຍ. ໄດ້ຊື້ເຂົ້ານະ. ໄດ້ຊື້ເຂົ້າເນາະ. ບໍ່ໄດ້ເຮັດນາບໍ່ຕູ້ເອີຍ? ເອົາ ນາກໍໄດ້ນາລູກເອີຍ ດິນກໍໄດ້ດິນ. ໂອ້ ໄດ້ດິນໄດ້ດອນ. ໂດຍ ໂດຍ ໂດຍ. ເຊື່ອຈົບແລ້ວບໍ່ໄດ້ແຮງເຮັດ. ໂອ້ຍ ເບິດແຮງເຮັດແລ້ວ ເມື່ອຍແລ້ວ. ເອົາ ພີ່ນ້ອງເອີຍ ມີແຕ່ວ່າ ເອົາ ໂດຍ ເດີນທາງປອດໄພ. ໂດຍ ໂດຍ ຍັງບໍ່ທັນກິນເຂົ້າຊ້ຳເນາະ. ຍັງ. ໄປແຕ່ເຊົ້າ. ໂດຍ ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າລຸງຊິເອົາເມືອເຮືອນກ່ອນ. ໄປ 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 ຄ່ອຍຍ່າງ ຄ່ອຍຍ່າງ. ໄປແຕ່ເຊົ້າພຸ້ນບໍ່ ອາຍາ ເຈົ້າໄປແຕ່ເຊົ້າພຸ້ນບໍ່? ໂອ້ ພີ່ນ້ອງເອີຍເນາະ ເຖົ້າແລ້ວກໍຍັງໄດ້ເຮັດວຽກຢູ່. ເອົາ ມີແຕ່ວ່າຊິເອົາລົດໄປສົ່ງໃຫ້ທາງອັນວ່າຫຼານນ້ອຍກ່ອນ ພີ່ນ້ອງເນາະ. ຈັກວ່າເພິ່ນຖ້າແລ້ວບໍ່ຈັກຫຼາຍມື້ແລ້ວ ພໍດີວ່າຫາແຕ່ໄດ້ລົດມາ ພີ່ນ້ອງເອີຍ. 17 ລ້ານກັບ 5 ແສນກີບຄັນນີ້. ກະຖາມວ່າແພງບໍ່ ກະລາຄາກະໂອເຄຢູ່ດອກເນາະ ພີ່ນ້ອງເນາະ ຄັນວ່າມັນອັນນີ້ ແຕ່ວ່າທັງນ້ອງໆວ່າຄືບໍ່ຊື້ລົດໂຕນຫ້າງໂລດ. ໂອ້ ເງິນມັນບໍ່ພໍ ຂາດຢູ່ຫຼາຍລ້ານເຕີບເນາະ ພີ່ນ້ອງເນາະ ຂາດຢູ່ 4-5 ລ້ານ ແລ້ວກໍເລີຍເອົາສ່ຳທີ່ນ້ອງຂີ່ໄດ້ຫັ້ນແຫຼະ ເພາະວ່າຍັງນ້ອຍຢູ່ ກັບອີກຢ່າງກໍຂີ່ໄປໂຮງຮຽນຊື່ໆ ບໍ່ໄດ້ຂີ່ໄປໃສເນາະ ພີ່ນ້ອງເນາະ. ກໍຖືວ່າດີແລ້ວລະ ສ່ຳນີ້ກໍພາຫະນະໄປໂຮງຮ່ຳໂຮງຮຽນ ໄຄຂີ່ລົດຖີບຢູ່ດອກເນາະ. ເອົາ ມີແຕ່ວ່າລຸງຊິໄປອັນວ່າສົ່ງໝາກສາລີກ່ອນ ພີ່ນ້ອງເອີຍເນາະ ເອົາເມືອໄວ້ເຮືອນກ່ອນ. ເຕັມຖັງເລີຍນາງ. ໂອ້ ພີ່ນ້ອງເອີຍເນາະ ພໍດີວ່ານ້ຳມັນເບິດ ກໍເລີຍມາເຕີມກ່ອນ ຊື້ມາໃໝ່ໆເລີຍເດ້ນີ້. ຊິຊື້ໄປໃຫ້ນ້ອງໆເພິ່ນ ສ່ຳອີ່ຫຼ້ານ້ອຍນີ້ແຫຼະ ພີ່ນ້ອງເອີຍ. ນ້ອງລ້ຽງກັບນ້ອງໃຈດີ ເຕັມຖັງເລີຍ. ປິດໃຫ້ແດ່ ປິດໃຫ້ແດ່ ປິດໃຫ້ເບົາແດ່ເນາະ. ພໍດີໄປເອົາລົດແລ້ວໄລ່ອັນວ່າໝາກເຂົ້າໂພດ ພີ່ນ້ອງເອີຍ ແລ້ວກະມັນແກ້ວນຳ. ໄດ້ບໍ່ ໄດ້ບໍ່? ໃຊ່ເຮີ້ຍ ມັນຄືແໜ້ນໆແທ້ວະ. ດຽວແປັບໜຶ່ງ ແປັບໜຶ່ງ ດຽວປິດໃໝ່ ປິດໃໝ່ ຍັງບໍ່ໄດ້ເລີຍນະ. ຕ້ອງໃສ່ແຮງໜ້ອຍໜຶ່ງ ພີ່ນ້ອງເອີຍ. ສະບາຍດີເດີຫຼ້າເດີ. 80 ພັນກີບ ພີ່ນ້ອງ ເຕັມຖັງເນາະ. ບັດລົດລຸງບັດແສນປາຍ ຄັນເຕັມຖັງເລີຍນີ້. ເຕັມຖັງ ເຕີມນ້ຳມັນໃຫ້ຫຼານ ໄປຂີ່ໄປໂຮງຮຽນ. ໝາກເຂົ້າໂພດນຳແດ່ ແລ້ວກະໄດ້ມັນແກ້ວນຳ. ຈ່າຍ ສາວນ້ອຍ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໂອ້ ຂີ່ນິ້ມຂະໜາດເລີຍ. ຊິເອົາມັນໄປໄວ້ອັນວ່າເຮືອນກ່ອນເນາະ ພີ່ນ້ອງເນາະ. ດຽວຊິໄປມອບໃຫ້ຫຼານ ຊ່ວງແລງໆພຸ້ນແຫຼະ. ເຈົ້ານ້ອງເພິ່ນໄປໂຮງຮຽນແລ້ວຕອນນີ້ ປະມານບ່າຍໂມງແຫຼະ. ໂດຍ ແວ່ເອົາມັນອັນວ່າໃຫ້ເອື້ອຍອັນວ່າອາລົມດີກ່ອນເພິ່ນເນາະ. ງາມເລີຍພີ່ນ້ອງເອີຍເນາະ. ໂອ້ ຊື້ມາ ມາຝາກ ກິນບໍ່? ຈົນແຫຼະເນີ້ຍ ໄປເອົາລົດມາ. ແມ່ນ 17 ລ້ານກັບ 5 ແສນ. 17 ລ້ານ 17 ລ້ານກັບ 5 ແສນຮະ ຊື້ໄປໃຫ້ເດັກນ້ອຍ. ໂດຍ ສະບາຍດີເດີ. ຄືງາມແທ້. ບໍ່ ຢ່າໜ້າບູດຫຼາຍເອື້ອຍ. ໂອ້ ໂອ້ຍ ສາຍບໍ່ວ່າງເນາະ ນ້ອງຂ້ອຍນີ້ເນາະ. ໂດຍ ບໍ່ແມ່ນ ອັນວ່ານ້າບ່າວລາວໂທມາແຕ່ບ້ານ. ງາມຢູ່ບໍ່? ງາມຢູ່ບໍ່? ລົດນະ ງາມຢູ່ບໍ່? ໂອເຄ ໂອເຄເນາະ. 12 ລ້ານເນາະ. 17 ລ້ານ 5 ແສນ. ເບິ່ງລູກຄ້າເອື້ອຍນະຫຼາຍ. ໂອ້ ໂດຍ ໂດຍ. ສາວແພດ ສາວແພດບໍ່? ແມ່ນ ໂອ້ ສະບາຍດີເດີ. ໂອ້ຍ ຕົກໃຈເບິດພີ່ນ້ອງເອີຍ. ໂດຍ ເນາະ. ໂອ້ ມາພີ້ບໍ່ນາງ? ຮູ້ຈັກໄດ້ຫັ້ນນະ. ໂດຍ ສະບາຍດີ. ມາອັນນີ້ຢູ່ພີ້. ອໍ ມາມື້ທີສອງມື້ນີ້ ມາທີສອງ ຢູ່ໃສ? ດົງໃນ ບ້ານດົງໃຫຍ່. ອໍ ໂດຍ ໂດຍ ໂດຍ. ມາກິນເຂົ້າຢູ່ນີ້ເນາະ. ແມ່ນ. ຮະ? ເອົາ ມາເຮັດວຽກຢູ່ພີ້ໃດ໋. ໂດຍ ບໍ່ໄດ້ເຮັດແລ້ວ ຢູ່ໂພນສິມ ຢູ່ບ້ານເຈົ້ານະ ເບິດວຽກແລ້ວຢູ່ຫັ້ນ. ໂດຍ ໂອ້ ຜູ້ບ່າວນ້ອຍບໍ່? ເອົາ ບໍ່ໄດ້ໄປຮຽນຕອນແລງບໍ່ນາງ? ໄປ ໄປຢູ່ເນາະ. ອໍ ສຸດໃນຮ້ານນີ້ແຫຼະພີ່ນ້ອງເອີຍ. ກິນແລ້ວ ເອົາໄມ້ກັນສັ່ນກໍລືມອັນວ່າເອົາມາ. ທຸລັກທຸເລຢູ່ ໄປພໍ້ອັນຍາຍມື້ກີ້ນີ້ ລາວຂາຍໝາກກະໂພດກັບນ້ຳມັນແກ້ວ ກໍເລີຍເອົາຊື້ຊ່ອຍລາວ. ເອົາແມ່ ແມ່ເອື້ອຍ ແບ່ງແມ່. ຫຍັງ? ມັນແກ້ວກັບອັນວ່າ ໄດ້ແລ້ວນະ ໄປກິນກ່ອນເຈົ້າ. ຮະ? ບໍ່ມີເວລາເຮັດເອື້ອຍ ວຽກຫຼາຍ. ເອົາໄປໂລດ ເອົາໄປບ່ອນຫຼາຍຄົນ. ຄັນວ່າເຮົາເຮັດແລ້ວເຈົ້າກິນເນາະ. ກິນ. ສະບາຍຂະໜາດເລີຍພີ່ນ້ອງເອີຍເນາະ. ມາຖືກຖ່າຍຜູ້ສາວ. ຮະ? ມາພໍ້ພໍດີ. ປົກກະຕິກໍຖ່າຍຢູ່ແລ້ວແມ່ຄ້ານະ. ເອື້ອຍ ມີໃຜແວ່ຢູ່ບໍ່ນີ້? ຮະ? ມີໃຜແວ່ມາຫາຢູ່ບໍ່? ບໍ່. ກາຍ ໂດຍ ໂດຍ. ມັນກາຍທ່ຽງແລ້ວເດ້. ມີໃຜມາແລ້ວ? ຍາຍມາກິນເຂົ້າຢູ່ເຮືອນແລ້ວ. ໂດຍ ມີແຕ່ວ່າຊິເອົາລົດມາໄວ້ກ່ອນ ເອົາມາ ນີ້ມາໄວ້ກ່ອນ. 17 ລ້ານບໍ່? 17 ລ້ານ 5 ແສນ. ໂອ້ ມັນປີລ່າສຸດເລີຍເດ້. ງາມແລ້ວ ງາມແລ້ວ ໂອເຄແລ້ວ. ເຂົາວ່າ 18 ລ້ານ 5 ແສນ ຂໍລົດນຳເຂົາໄດ້ 17 ລ້ານ. ຄັນວ່າຊິເອົາແບບໂຕນຫ້າງແລ້ວບັດມັນ 20 ປາຍລ້ານ ມັນເງິນບໍ່ພໍບັດນີ້ເນາະ. ເດັກນ້ອຍຂີ່ໄປໂຮງຮຽນຊີ້ເນາະ ແຕ່ເພິ່ນຍ່າງ ເພິ່ນກໍຍັງຍ່າງເລີຍເນາະ. ແມ່ນ ໂອເຄແລ້ວ. ໂດຍ ຊື້ໃຫ້ນ້ອງໃຈດີກັບອັນວ່ານ້ອງລ້ຽງ ໃຫ້ເພິ່ນໄປນຳກັນ ສອງສາວນ້ອຍເພິ່ນ. ໂດຍ ເປັນແລ້ວ ເປັນແລ້ວ ເປັນລະ. ຖາມນ້າສາວເພິ່ນວ່າ ນ້າສາວເພິ່ນວ່າເດັກນ້ອຍໜ້າຈະມັກຄັນສີນີ້ ມັນມີສອງຄັນ ກໍເລີຍເລືອກເອົາຄັນນີ້ເນາະ. ແບບສຸພາບສີນີ້. ແມ່ນບໍ່? ບໍ່ປະເຈີດປະເຈີ. ສີແດງນີ້ບໍ່ຢາກງາມ ມັນກະຕູນ ສີແດງມັນປະເຈີດປະເຈີໂພດ. ໂອ້ ໂຕນີ້ໂອເຄແລ້ວ. ໂອເຄ ຊັ້ນເມືອໄດ້ເດີ. ແວະມາຊື່ດອກ ຄິດຮອດ. ໂອ້ຍເນາະ ໂດຍ ເບິດບ້ານດົງນີ້ກໍມີແຕ່ເອື້ອຍຜູ້ດຽວແຫຼະຫຍອກໄດ້ຫັ້ນນະ ຫຍອກຄົນອື່ນເຂົາລ່າຕາມດັງ ບໍ່ແມ່ນຫຍັງດອກ. ໄປພີ່ນ້ອງເອີຍ ເມືອເຮືອນກ່ອນບັດທີນີ້ນະ ເອົາອັນນີ້ເມືອ. ໂດຍ ຮ້ອນແດດເອື້ອຍ ໄປໃສກໍບໍ່ໄດ້ ໄໝ້ແລ້ວຈົນຂຽວແລ້ວດຽວນີ້ນະ. ໂດຍ ບໍ່ ສັ່ງເຂົາມາ ສັ່ງເຂົາເຈົ້າເອົາມາ. ໂດຍ ໂອ້ຍເນາະ ຊື້ ໄປຊື້ນຳຕຳຫຼວດ ເຂົາເຈົ້າກໍຊິມາຫິ້ວໄປອີກແຫຼະ. ເນາະພີ່ເນາະ ມາຮອດເຮືອນຮອດຊານເປັນທີ່ຮຽບຮ້ອຍພີ່ນ້ອງເອີຍ. ເມື່ອກີ້ນີ້ວ່າຊິແວະໄປເອົາອັນວ່າ ໝາກຂ້າວໂພດກັບອັນວ່າມັນແກ້ວໃຫ້ທາງເອື້ອຍອາລົມດີພີ່ນ້ອງເອີຍ ເພິ່ນບໍ່ເອົາຊ້ຳວ່າຊັ້ນວ່າ ເອື້ອຍບໍ່ມີເວລາເຮັດວ່າຊັ້ນວ່າເນາະພີ່ເນາະ. ມີແຕ່ວ່າທັງນີ້ທັງນັ້ນເຮົາກໍຊິເອົາໄປມອບໃຫ້ຫຼານເລີຍ ເພາະວ່າມັນລ້າງມາແລ້ວ ເປັນທີ່ຮຽບຮ້ອຍ ໄປຮັບມາແລ້ວເນາະພີ່ເນາະ. ກໍບໍ່ເປັນຫຍັງດອກ ກໍຖືວ່າໄດ້ລົດຈັກຂີ່ນີ້ກໍຖືວ່າສະບາຍໃຈແລ້ວ ຫຼານໆກໍໄດ້ເນາະພີ່ເນາະ. ເອົາ ກ່ອນອື່ນກ່ອນໃດກ່ອນ ເອົາເນາະ ກ່ອນຈາກລາກັນກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເຮົາຫຼາຍໆ ທີ່ເພິ່ນໄດ້ຊົດໄດ້ຊ່ອຍ ທີ່ເພິ່ນໄດ້ມີຄວາມເມດຕາຕໍ່ນ້ອງຕໍ່ນຸ່ງເນາະພີ່ເນາະ ແລ້ວກໍໄວ້ວາງໃຈລຸງເຮີມໃຫ້ເປັນສະພານບຸນໃຫ້. ກໍຂໍໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບອະນາໄມແຂງແຮງ ອາຍຸໝັ້ນຂວັນຍືນເນາະພີ່ນ້ອງເນາະ. ສຳລັບຄລິບນີ້ກະລຸງກໍຂໍຈົບຄລິບກ່ອນພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ.